ສຸຂະພາບເນາະທຸກຄົນ FC ເຮົານ້ອງໆ. ສິ່ງສຳຄັນຄືເຮົາຕ້ອງດູແລສຸຂະພາບ ບໍ່ວ່າຈະເປັນການອອກກຳລັງກາຍ, ການກິນອາຫານທີ່ດີ, ອອກກຳລັງກາຍສະໝ່ຳສະເໝີ ແລ້ວກໍດູແລສຸຂະພາບເຮົາໃຫ້ແຂງແຮງ. ເພາະວ່າໃນທີ່ສຸດແລ້ວຫັ້ນນະ ບໍ່ວ່າເຮົາຈະເຮັດວຽກ ຫຼືວ່າປະສົບຄວາມສຳເລັດ ຫຼືວ່າມີເງິນ ມີຄວາມມັ່ງຄັ່ງສ່ຳໃດ ຖ້າວ່າສຸຂະພາບເຮົາບໍ່ແຂງແຮງເນາະ ເຈັບໄຂ້ໄດ້ປ່ວຍ ມັນກໍບໍ່ມີຄວາມໝາຍໃນສິ່ງທີ່ເຮົາເຮັດຂຶ້ນມານັ້ນ. ຫຼັກໆກໍແມ່ນເຮົາຕ້ອງດູແລສຸຂະພາບເຮົາໄປນຳ ຄຽງຄູ່ກັບການສ້າງອາຊີບ ບໍ່ວ່າຈະເປັນສ້າງທຸລະກິດ ເຮັດການຄ້າອີ່ຫຍັງກໍແລ້ວແຕ່ ເຮົາຈົນປະສົບຄວາມສຳເລັດ ກໍຕ້ອງຕະໜັກເຖິງສຸຂະພາບຂອງເຮົານຳ. ນີ້ຄືສິ່ງສຳຄັນ ເພາະວ່າມັນຄືຊີວິດຂອງເຮົາ. ຖ້າມື້ໃດກໍຕາມເຮົາມີເງິນມາກມາຍມະຫາສານ ແຕ່ວ່າຊີວິດເຮົາບໍ່ຍັງຢູ່ແລ້ວ ມັນກະບໍ່ມີຄວາມໝາຍ. ມັນມີປັດຊະຍາໜຶ່ງທີ່ຂ້ອຍໄດ້ໄປສຶກສາຮຽນຮູ້ມາຂອງສາມກົກ ທີ່ສຸມາອີໄດ້ກ່າວໄວ້ວ່າ ໄຊຊະນະທີ່ແທ້ຈິງກໍຄືມີສຸຂະພາບທີ່ເຂັ້ມແຂງ ແລ້ວກໍມີອາຍຸທີ່ຍືນຍາວ ມາກກວ່າລາບຍົດ ຫຼືວ່າຊັບສົມບັດໃດໆທັງສິ້ນ. ນີ້ຄືເຄັດລັບຂອງສຸມາອີ ສຸດທ້າຍແລ້ວກໍເອົາຊະນະຂົງເບັງໄດ້ ເພາະວ່າຂົງເບັງສຸຂະພາບບໍ່ແຂງແຮງ ປ່ວຍຕາຍກ່ອນ. ສຸມາອີກໍສາມາດພິຊິດໄຊຊະນະໃນຄັ້ງນັ້ນມາໄດ້ເນາະທຸກຄົນ. ນີ້ຄືຄວາມສຳຄັນຂອງການດູແລສຸຂະພາບ ແລ້ວກໍຮ່າງກາຍຂອງເຮົາໃຫ້ແຂງແຮງ.